ຮາໂລ ມາພົບກັນອີກເຊັ່ນເຄີຍເນາະ. ມື້ນີ້ຈະພາທ່ານມາເບິ່ງວິທີເຮັດດິນບລັອກເນາະ, ເຊິ່ງຂ້າພະເຈົ້າເອງໄດ້ເຮັດໜຶ່ງສອບຕໍ່ 13 ຄູ່ເນາະ ຫຼືວ່າຕາມທີ່ທ່ານມັກເນາະ. ແລະ ມາເບິ່ງກັນເລີຍເນາະ. ແລະ ຕອນຕໍ່ໄປເຮົາປະສົມໃຫ້ມັນເຂົ້າກັນເນາະ ແລະ ເຮົາປະສົມອີກເທື່ອໜຶ່ງເນາະ ກັບນ້ຳເນາະ. ແລະ ເຮົາເຊັກເບິ່ງວ່າປູນຂອງເຮົາເນາະ ວ່າພໍດີຫຼືບໍ່ເນາະ, ກໍບໍ່ໃຫ້ແຫຼວເກີນໄປເນາະ. ແລະ ຕົວນີ້ແມ່ນໂຄງເຮັດດິນບລັອກນັ້ນເອງເນາະ. ແລະ ເຮົາປະກອບເນາະ ຕາມຂັ້ນຕອນເນາະ ຫຼືວ່າຕາມທີ່ມີເກາະຂອງມັນເນາະ, ເກາະໄປເລີຍ. ມັນກໍບໍ່ໄດ້ຍາກເນາະ, ແຕ່ເຮົາປະກອບຕາມທີ່ເຂົາເຮັດໃຫ້. ໂອເຄ ຫຼັງຈາກນັ້ນເຮົາກໍຕັກໃສ່ ຕັກໄປເລີຍ. ແລະ ເພື່ອໃຫ້ມັນແໜ້ນເນາະ. ເຮົາກໍເອົາໄມ້ເນາະ ທຸບໆ ເພື່ອໃຫ້ມັນແໜ້ນ ໃຫ້ດິນບລັອກດັ່ງກ່າວມີຄວາມແໜ້ນ ແລະ ສວຍງາມເນາະ. ຕີໄປເລີຍເນາະ. ແລະ ຕໍ່ໄປເຮົາມາເບິ່ງເນາະວ່າ ທີ່ເຮັດຫວ່າງໜຶ່ງເນາະ ວ່າຈະງາມສ່ຳໃດເນາະ. ໂອເຄ. ເຮົາມາເປີດກັນເລີຍເນາະ. ທີ່ເຮັດດິນບລັອກມັນກໍບໍ່ຍາກເນາະ, ແຕ່ອາໄສເວລາວ່າງເຮົາເຮັດໄປໄດ້ເນາະ. ຖືວ່າສວຍງາມເລີຍ. ແລະ ເຮົາເຮັດຕໍ່ໄປເນາະ ຈົນປູນເຮົາໝົດເນາະ, ຂັ້ນຕອນດຽວກັນ. ສາວສານິຕາ ມາເບິ່ງຮອບຄັ້ງທີສອງເນາະ, ມາແກະເບິ່ງເນາະ ເປັນແນວໃດ. ດຶງໄປເລີຍ. ໂອເຄ ແລ້ວກໍແກະເນາະ, ແກະມັນມີລັອກ ລັອກສະເພາະ. ນີ້ ມາ ຖືວ່າໃຊ້ໄດ້ເນາະ. ຕົວນີ້ແມ່ນເຮົາໄດ້ເຮັດ ຖືວ່າຫຼາຍສົມຄວນ ເພື່ອໃຊ້ເອງເນາະ. ໜຶ່ງສອບ ປູນໜຶ່ງສອບ ຊາຍ 13 ຄຸ. ແຕ່ວ່າຂ້າພະເຈົ້າເອງໄດ້ເອົາສ່ຳນັ້ນນະ ເພື່ອໃຫ້ຄວາມມາດຖານທົນທານກວ່າ. ຖ້າວ່າໃສ່ຊາຍຫຼາຍມັນກະເຮັດໃຫ້ຈາງ. ສະນັ້ນເອົາສ່ຳ 13 ເນາະ. ແລະ ທ້າຍນີ້ແມ່ນໝົດພຽງເທົ່ານີ້ເນາະ.